ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບອັບເດດເຮືອນຂອງພີ່ນ້ອງສະພາຕອງເຫຼືອງ ຫຼາຍຄົນຫຼາຍທ່ານເນາະ ເພິ່ນຢາກເຫັນພີ່ນ້ອງເນາະ. ມາມື້ນີ້ບ່າວບຸນນຳໄດ້ມາອັບເດດໃຫ້ເບິ່ງແລ້ວເດີ ນີ້ ຈຳນວນຫ້າຫຼັງພີ່ນ້ອງເອີຍເນາະ ເຊິ່ງເປັນການຊ່ວຍເຫຼືອຈາກພາກລັດຂັ້ນເທິງເຮົາພີ່ນ້ອງເນາະ. ຄືວ່າຈຳນວນມູນຄ່າສ້າງຈຳນວນຫ້າຫຼັງພີ່ນ້ອງ ເຮືອນນີ້ມີຫ້າຫຼັງ ແລ້ວກໍຫ້ອງນ້ຳໜຶ່ງຫຼັງເນາະ ຫ້ອງນ້ຳມີສາມຫ້ອງ. ພີ່ນ້ອງເອີຍ ມັນຢູ່ດ້ານລຸ່ມພຸ້ນເນາະ. ອັນນີ້ກໍເປັນເຮືອນນອນ ຕອນນີ້ກຳລັງເສີມຂະຫຍາຍ ກຳລັງພັດທະນາ ນາຍຊ່າງກໍກຳລັງກັບມາກິນແລ້ວພີ່ນ້ອງເອີຍເນາະ. ຄືວ່າຈຳນວນມູນຄ່າໃນການກໍ່ສ້າງ 340 ກວ່າລ້ານກີບພີ່ນ້ອງເອີຍເນາະ. ເປັນທຶນການຊ່ວຍເຫຼືອຈາກພາກລັດຂັ້ນເທິງເຮົາພີ່ນ້ອງເນາະ. ໄປເບິ່ງກັນພີ່ນ້ອງເອີຍເນາະ. ອັນນີ້ເປັນຫຼັງທີໜຶ່ງເນາະ ຫຼັງທີໜຶ່ງກໍມຸງຫຍ້າເປັນທີ່ຮຽບຮ້ອຍ ຊານຝາໄມ້ເຫ້ຍລາຍສອງພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ຖືວ່າປະຕູ ປ່ອງອຽມມີຫຍັງມີໝົດພີ່ນ້ອງ ແຕ່ວ່າເຂົາເຈົ້າບໍ່ທັນເຈາະເທື່ອເນາະ ເພາະວ່າແຕ່ລະຫຼັງຈະມີປ່ອງອຽມເນາະ ຈະງາມພີ່ນ້ອງ ຈະຕົບແຕ່ງ. ອັນນີ້ເປັນຊານແລ້ວຂຶ້ນໄປເປິໄວ້ແຕ່ລະຫຼັງກ່ອນ ແລ້ວກໍຈະເອົາໄມ້ຫຍັງມາແນບເນາະ ຕາມລາຍການຂອງຊ່າງຫັ້ນແຫຼະພີ່ນ້ອງເອີຍເນາະ. ນີ້ກໍງາມເດ້ພີ່ນ້ອງ ຊົງເຮືອນແບບເຮືອນລາວເຮົາເນາະ. ນີ້ຈະເປັນຝາໄມ້ເຫ້ຍລາຍສອງຢືນພີ່ນ້ອງເນາະ ມຸງດ້ວຍຫຍ້າ ໃສ່ດ້ວຍໄມ້ຫຼ່ຽມເນາະ ໄມ້ທີ່ວ່າກໍເປັນໄມ້ທີ່ທົນທານເນາະ ເປັນໄມ້ທີ່ວ່າສົມບູນແບບແລ້ວພີ່ນ້ອງເອີຍເນາະ. ອັນນີ້ກໍຝົນຕົກມື້ກີ້ພີ່ນ້ອງເອີຍເນາະ ກໍຖືວ່າບໍ່ທັນແລ້ວ. ອັນນີ້ກໍຈະແອ້ມໝົດແລ້ວພີ່ນ້ອງ ແລ້ວກໍຄັນຫ້ອງນີ້ ອັນນີ້ເປັນຫ້ອງເປິງເນາະ ແລ້ວກໍອັນນີ້ເປັນເຊຍນັ່ງໃສ່ລູກຕິ່ງ ແລ້ວກໍລົງທາງນີ້ເປັນເຮືອນຄົວພີ່ນ້ອງເນາະ. ເຮືອນຄົວກໍຈະໄດ້ມຸງດ້ວຍ ຫຼາຍທ່ານເພິ່ນເປັນຫ່ວງວ່າບໍ່ຢ້ານໄຟໄໝ້ບໍ່ຫຍັງຕ່າງເນາະ ເຮືອນຄົວຈະຢູ່ນີ້. ສ່ວນເຮືອນຄົວນັ້ນຈະມຸງສັງກະສີພີ່ນ້ອງເນາະ ເທດ້ວຍເປຕົງ ຫຼືວ່າເທດ້ວຍປູນພີ່ນ້ອງເອີຍເນາະ. ນີ້ ໄປເບິ່ງກັນແຕ່ລະຫຼັງ ເປັນຈັ່ງຊີ້ລະພີ່ນ້ອງ. ມື້ຄືນນີ້ສາວລີກັບບ່າວໄລເພິ່ນກໍຂຶ້ນມານອນລະພີ່ນ້ອງເອີຍເນາະ ເພາະວ່າຝົນຕົກມື້ຄືນນີ້ເພິ່ນຂຶ້ນມານອນເລີຍ. ໂອ້ໂທ້ ພີ່ນ້ອງ ເຢັນສະບາຍດີ ມຸງດ້ວຍຫຍ້າ ໂຄງສ້າງໜາແໜ້ນຖາວອນພີ່ນ້ອງເນາະ. ນີ້ ໄປ ບາດນີ້ ອັນນີ້ກໍຖືວ່າບໍ່ທັນແລ້ວເທື່ອ ແຕ່ລະມື້ນາຍຊ່າງເຮົາກໍຖືວ່າມາເຮັດຄູ່ມື້ຄູ່ມື້ເນາະ. ອັນນີ້ກໍບ່າວໄລເພິ່ນກໍເອົາລົດຈັກເພິ່ນມາໄວ້ຂອງກອງລ່າງພີ້ພີ່ນ້ອງເນາະ. ນີ້ຈັ່ງຊີ້ແຫຼະ ຫຼາຍທ່ານຢາກເຫັນເນາະ ມື້ນີ້ມາອັບເດດໃຫ້ເບິ່ງພີ່ນ້ອງເອີຍ. ນີ້ ຊົງເຮືອນຊົງລາວເນາະ ຊົງລາວເຮົາ ແຕ່ວ່າຊົງລາວແບບດັ້ງເດີມພີ່ນ້ອງເນາະ ເມື່ອກ່ອນຈັ່ງຊີ້ແຫຼະພີ່ນ້ອງ. ຜູ້ໃດຢາກເຫັນເຮືອນລາວ ເຮືອນແບບເຮືອນລາວເຮົາໃນເມື່ອກ່ອນ ໂດຍສະເພາະຄືຢູ່ໄຊຍະບູລີເນາະ ເພິ່ນຈະ ອັນນີ້ເປັນການອອກແບບຂອງໂຍທາເນາະພີ່ນ້ອງເນາະ ຂອງໂຍທາ ເພິ່ນເປັນຜູ້ອອກແບບ ແລ້ວກະຈັດຕັ້ງປະຕິບັດກັນພີ່ນ້ອງເອີຍເນາະ. ນີ້ ແຕ່ລະຫຼັງກໍຈະປະມານນີ້ແຫຼະພີ່ນ້ອງເອີຍ. ຖືວ່າກໍ່ສ້າງກັນໄປເລື້ອຍໆ ພີ່ນ້ອງເອີຍເນາະ. ມາອັບເດດແລ້ວເດີ ບ່າວບຸນນຳກະຫຼາຍວຽກແດ່ພີ່ນ້ອງເອີຍເນາະ ບໍ່ທັນໄດ້ມາອັບເດດໃຫ້ເບິ່ງເນາະ. ກໍຈຳນວນຫ້າຫຼັງພີ່ນ້ອງເອີຍ ນີ້ ຖືວ່າງາມເນາະ. ຊົງງາມດີພີ່ນ້ອງເອີຍ. ພໍ່ກໍຈະໄດ້ໃສ່ລູກຕິ່ງອ້ອມຄືກັນພີ່ນ້ອງເນາະ ໃສ່ລູກຕິ່ງອ້ອມ. ໂອ້ ພີ່ນ້ອງເບິ່ງແລ້ວເປັນແຖວງາມດີຂະໜາດພີ່ນ້ອງເອີຍ. ເສນາກໍໃສ່ດ້ວຍໄມ້ເຫ້ຍ ຊານລາຍສອງເນາະ ເນັ້ນລາຍສອງພີ່ນ້ອງ ເພາະມັນຈະແຈບ ແລ້ວກໍຈະແໜ້ນເນາະ. ນີ້ປະຕູເນາະ ອັນນີ້ຈະເປັນປ່ອງອຽມພີ່ນ້ອງເອີຍເນາະ ເພາະວ່າແຕ່ລະອັນກໍຈະໄດ້ເຈາະໝົດ ຈະໃສ່ປ່ອງອຽມໝົດພີ່ນ້ອງເອີຍເນາະ. ຕອນນີ້ກຳລັງກໍ່ສ້າງຢູ່ ບໍ່ທັນແລ້ວ ແຕ່ວ່າມາອັບເດດໃຫ້ທຸກຄົນໄດ້ເບິ່ງເນາະ. ໂອ້ໂທ້ ມາຮອດນີ້ພີ່ນ້ອງເອີຍ ຊົມວິວສຸດຍອດເລີຍເນາະ ຢູ່ຊານເບິ່ງນີ້. ອັນນີ້ເປັນເຮືອນຄົວເນາະ ກໍ່ເຮືອນຄົວໄປອີກຫ້ອງ ແຕ່ລະຫຼັງມີເຮືອນຄົວຕິດກັບເຮືອນເລີຍເນາະ. ນີ້ ສວຍງາມພຸ້ນເນາະພີ່ນ້ອງ ຊົມວິວ. ໂອ້ໂທ້ ລົມເຢັນພັດເຊີຍໆມາພີ່ນ້ອງເອີຍ ສຸດຍອດເລີຍເນາະ. ຕາເວັນແສງ ສ່ອງແສງລົງມາ. ສຽງອີ່ຫຍັງເນາະພີ່ນ້ອງ ສຽງອີ່ຫຍັງ? ສຽງຫຍັງດັງມາແຕ່ທາງບ້ານພຸ້ນ ພີ່ນ້ອງໄດ້ຍິນນຳບ່າວບຸນນຳ? ບໍ່ແມ່ນພາຍຸຮ້ອນເຂົ້າແລ້ວບໍ? ຟັງເດີພຸ້ນນະ. ເອົ້າ ສຽງຫຍັງ? ໂອ້ ຝົນຕົກຕິບໍ? ຝົນຕົກແຮງມາບາດດຽວບໍເນາະ? ນີ້ພີ່ນ້ອງເອີຍເນາະ ຖືວ່າຮັບຊົມພາບບັນຍາກາດໄດ້ ໂອ້ ສຸດຍອດເລີຍເນາະ. ຕົ້ນໄມ້ນີ້ກໍຊິໄດ້ເອົາລົງພີ່ນ້ອງເອີຍ ເພາະວ່າເປັນຕົ້ນໄມ້ໂກນເນາະ ຢ້ານມັນຊິຫັກມາໃສ່. ຈະໄດ້ເອົາລົງໄປທາງນັ້ນເນາະ. ຈັ່ງຊີ້ແຫຼະພີ່ນ້ອງ ຝາກໄລຝາກແຊແດ່ເດີ ຝາກທຸກຄົນແຊກັນໃຫ້ເຫັນເນາະ ເພາະວ່າ FC ຫຼາຍທ່ານເພິ່ນຢາກເຫັນເດ້ພີ່ນ້ອງ ຢາກໃຫ້ອັບເດດໃຫ້ແດ່ເນາະ. ມື້ນີ້ບ່າວບຸນນຳມາອັບເດດໃຫ້ແລ້ວພີ່ນ້ອງເອີຍເນາະ. ຖືວ່າແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.